ທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ທະຫານຫາບຍານເກາະທີ 11 ຄົບຮອບ 50 ປີ ລະຫວ່າງວັນທີ 16 ທັນວາ 1975 ຫາ 16 ທັນວາ 2025 ໄດ້ຈັດຂຶ້ນໃນວັນທີ 16 ທັນວານີ້ ເປັນປະທານໂດຍພົນຕີ ກົງທອງ ສຸຂະວົງ ຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າໃຫຍ່ເສນາທິການກອງທັບປະຊາຊົນລາວ, ໃຫ້ກຽດເຂົ້າຮ່ວມໂດຍພົນໂທ ວັນທອງ ກອງມະນີ ກຳມະການສູນກາງພັກເຈົ້າແຂວງອັດຕະປື, ມີຜູ້ຕາງໜ້າກົມໃຫຍ່, ກົມນ້ອຍ, ຫ້ອງວ່າການກະຊວງປ້ອງກັນປະເທດ, ວິທະຍາຄານ, ໂຮງຮຽນ, ໂຮງໝໍ, ກອງບັນຊາການທະຫານນະຄອນຫຼວງ, ພ້ອມດ້ວຍກອງບັນຊາການທະຫານອາກາດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງ, ກອງພັນໃຫຍ່, ອະດີດການນຳກອງພັນໃຫຍ່ທະຫານຫາບຍານເກາະທີ 11 ແລະ ພະນັກງານປະຕິວັດອາວຸໂສບຳນານເຂົ້າຮ່ວມ. ໃນພິທີ, ພັນເອກ ຄຳສາຍ ມົນດວງສິງ ຫົວໜ້າການເມືອງກອງພັນໃຫຍ່ທະຫານຫາບຍານເກາະທີ 11 ໃຫ້ຮູ້ວ່າ 50 ປີຜ່ານມາ, ກອງພັນໃຫຍ່ 11 ໄດ້ເຕີບໃຫຍ່ຂະຫຍາຍຕົວ ແລະ ເຮັດສຳເລັດໜ້າທີ່ການເມືອງເປັນກ້າວມາ, ໄດ້ກາຍເປັນບ່ອນຊຸບຫຼໍ່, ທົດສອບ, ຝຶກຝົນຫຼໍ່ທີ່ດີໃຫ້ແກ່ບັນດາສະຫາຍພະນັກງານນັກຮົບ. ການກຳເນີດເກີດຂຶ້ນກອງພັນໃຫຍ່ທະຫານຫາບຍານເກາະທີ 11 ໄດ້ເປັນເຫດການການເມືອງທີ່ສຳຄັນໃນປະຫວັດສາດຂອງຊາດ ແລະ ຂອງກອງທັບ, ເປັນຂີດໝາຍອັນສຳຄັນທີ່ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວ ແລະ ຄວາມເຂັ້ມແຂງຂອງກອງທັບປະຊາຊົນລາວ, ແມ່ນການຕອບສະໜອງຄວາມຮຽກຮ້ອງຕ້ອງການຂອງປະເທດ ເພື່ອສ້າງກອງທັບປະຕິວັດໃຫ້ກຳລັງຫຼັກແຫຼ່ງ, ພາລະກິດປົກປັກຮັກສາໝາກຜົນຂອງການປະຕິວັດ, ຮັກສາອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໃຫ້ໝັ້ນຄົງ. ຜ່ານການເຄື່ອນໄຫວ ແລະ ເຮັດສຳເລັດໜ້າທີ່ຕະຫຼອດໄລຍະ 50 ປີຜ່ານມາ, ກົມກອງເຄື່ອນໄຫວສູ້ຮົບນ້ອຍ ແລະ ໃຫຍ່ ຈຳນວນ 1,330 ຄັ້ງ, ດັບສູນສັດຕູໄດ້ 2,354 ບັກ. ຈາກຜົນງານໄຊຊະນະທີ່ຍາດມາໄດ້ນັ້ນ, ເຮັດໃຫ້ມີຫຼາຍກົມກອງລວມໝູ່ ແລະ ບຸກຄົນຂອງນາຍ ແລະ ພົນທະຫານກອງພັນໃຫຍ່ທະຫານຫາບຍານເກາະທີ 11 ໄດ້ຮັບການຍ້ອງຍໍສັນລະເສີນຈາກການນຳພັກລັດ ກໍຄືກະຊວງປ້ອງກັນປະເທດ ຄື ມີສອງກອງພັນນ້ອຍ ແລະ ຫ້າກອງຮ້ອຍໄດ້ຮັບນາມມະຍົດເປັນກອງວີລະຊົນແຫ່ງຊາດ, ມີຫົກສະຫາຍໄດ້ຮັບນາມມະຍົດເປັນວີລະຊົນແຫ່ງຊາດ, ມີ 25 ສະຫາຍໄດ້ຮັບນາມມະຍົດນັກຮົບແຂ່ງຂັນ ແລະ ໄດ້ຮັບທຸງວີລະຊົນເຈັດຜືນ, ທຸງມູນເຊື້ອ 10 ຜືນ, ຫຼຽນໄຊອິດສະຫຼະຊັ້ນໜຶ່ງ ສອງ ສາມ ຈຳນວນ 125 ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງ ສອງ ສາມ ຈຳນວນ 1,072 ໜ່ວຍ, ຫຼຽນໄຊພິລະອາດຫານຊັ້ນໜຶ່ງ ສອງ ສາມ ຈຳນວນ 1,520 ໜ່ວຍ, ຫຼຽນກາແຮງງານຈຳນວນ 2,211 ໜ່ວຍ, ຫຼຽນກາລະນຶກ 50 ປີ 60 ປີ ແລະ 70 ປີ ຈຳນວນ 2,000 ກວ່າໜ່ວຍ, ໃບຍ້ອງຍໍປະເພດຕ່າງໆ 14,154 ໃບຢ່າງສົມກຽດ. ຈາກນັ້ນໃນພິທີຍັງໄດ້ມອບຫຼຽນໄຊພິລະອາດຫານຊັ້ນສອງ ແລະ ໃບຍ້ອງຍໍກະຊວງປ້ອງກັນປະເທດໃຫ້ກອງພັນໃຫຍ່ທະຫານຫາບຍານເກາະທີ 11 ແລະ ມອບຫຼຽນໄຊພິລະອາດຫານຊັ້ນສາມໃຫ້ສີ່ກອງພັນນ້ອຍ.